5 ເນາະ Moving Average Double ເຫັນບໍ່? ໂຕທີ່ຂ້ອຍຕິດດາວໄວ້ຕົວເທິງນີ້ເນາະ. ຫຼັງຈາກນັ້ນກົດໃສ່ Indicator ຕົວນີ້ປຶບ ເສັ້ນຄ່າສະເລ່ຍເນາະ ສີສົ້ມກັບສີຟ້າຕົວນີ້ມັນຈະອອກມາ ຄ່າມັນນີ້ເກືອບໆເທົ່າເສັ້ນ SMA 5 ກັບ SMA 10 ເນາະ. ສຳລັບຕົວນີ້ເດີເນາະ ເປັນເສັ້ນຄ່າສະເລ່ຍ ແລະ ບັດນີ້ເສັ້ນຕົວນີ້ມັນບົ່ງບອກຈັ່ງໃດເນາະ? ຫຼັກໆແລ້ວມັນຈະບົ່ງບອກເທຣນ ເທຣນເດີທຸກຄົນເດີ. ມາ ດຽວຂ້ອຍຈະເອົາລູກສອນອອກມາຊີ້ໃຫ້ມັນຊັດເຈນເນາະ. ເອົາເປັນຕົວນີ້ຊະ ຄືເຮົາຊູມເບິ່ງຍ້ອນຫຼັງເນາະ. ເມື່ອຄືນນີ້ຂ້ອຍກະສັງເກດເບິ່ງເທຣນ ສັງເກດເບິ່ງແນວໂນ້ມເນາະ. ເອົາປະມານນີ້ຊະເນາະ ປະມານນີ້ກ່ອນ ດຽວປະມານນີ້ປຶບ ມາ ດຽວອອກມາອີກເນາະທຸກຄົນເນາະ. ເຮົາຖ້າແປັບໜຶ່ງເດີ ເຮົາຕ້ອງສັງເກດເບິ່ງເທຣນມັນໃຫ້ມັນໂອເຄກ່ອນເນາະ. ເຫັນບໍ່? ຊ່ວງນີ້ມັນຈະໄຊເວ ຖ້າສົມມຸດວ່າສອງເສັ້ນຕົວນີ້ເດີທຸກຄົນເດີ ມັນຕັດກັນຂຶ້ນຕັດກັນລົງ ຈອກແຈກຈອກແຈກແບບນີ້ ມັນຈະເປັນໄຊເວເນາະ. ຖ້າສົມມຸດວ່າເຮົາສັງເກດເບິ່ງເນາະ ເສັ້ນຕົວນີ້ຕັດຂຶ້ນ ມັນຈະປັບໂຕ ແລະ ເສັ້ນຕົວນີ້ຕັດລົງ ມັນຈະກັບໂຕເປັນເທຣນຂາລົງເນາະ. ແຕ່ວ່າຊ່ວງນີ້ເບິ່ງຊົງແລ້ວໜ້າຈະໄຊເວເນາະ. ຈຸດທີ່ມັນຕັດກັນນີ້ ມັນມັກທີ່ຈະເປັນໄຊເວເນາະ. ມັນມັກທີ່ຈະເປັນໄຊເວຫຼາຍກວ່າ. ຖ້າເຮົາຊູມເບິ່ງ ເຫັນບໍ່? ອໍ ເຫັນບໍ່? ເບິ່ງຍ້ອນຫຼັງເນາະ. ໂອເຄ ມາ ລັກສະນະມັນຍັງເປັນຂາຂຶ້ນຢູ່ເດີເນາະ. ເຮົາຖ້າແປັບໜຶ່ງເດີທຸກຄົນເດີເນາະ. ເຮົາຖ້າແປັບໜຶ່ງ ດຽວຂ້ອຍຈະບອກວ່າ ຖ້າສົມມຸດວ່າເຮົາສັງເກດແນວໂນ້ມເປັນແລ້ວ ເຮົາຈະໃຊ້ເທັກນິກໃດ ເພື່ອທີ່ຈະໃຫ້ໄດ້ກຳໄລເນາະ. ມາ ເອົາຄ່າວໆປະມານນີ້ຊະເນາະ. ທີ່ຜ່ານມາເນາະ ຕີກົມລວມທຸກຄົນເນາະ ຖ້າວ່ານ້ອຍເກີນໄປກໍບໍ່ໄດ້ເນາະ. ເຮົາຕ້ອງສັງເກດເບິ່ງແນວໂນ້ມມັນຄ່າວໆເນາະ ຂຶ້ນມາປະມານນີ້. ໂອເຄເນາະທຸກຄົນເນາະ. ນີ້ບາດນີ້ ຕົວນີ້ເລີຍເນາະ. ຖ້າສົມມຸດວ່າກາຟມັນຂຶ້ນມາປະມານນີ້ເດີເນາະ ມັນອາດຈະກັບໂຕລົງໄປກໍເປັນໄປໄດ້ ອາດຈະກັບໂຕລົງໄປກໍເປັນໄປໄດ້. ໂອເຄ ມາ ດຽວມາເບິ່ງນຳກັນເດີ ວ່າຂ້ອຍຂີດເສັ້ນນີ້ມັນຈະຖືກບໍ່ ມັນຈະຖືກບໍ່. ໂອເຄເນາະທຸກຄົນເນາະ ຕອນນີ້ມັນກະຄ່ອນຂ້າງທີ່ຈະຂຶ້ນມາສູງ ແຕ່ວ່າຍັງບໍ່ຮອດຖານແນວຕ້ານໂຕເກົ່າເນາະ. ທຸກຄົນເນາະ ສຳລັບມື້ນີ້ຂ້ອຍເອົາງົບມາ 444.44 ຫຼຽນເນາະ ມັກເລກ 4 ເນາະມື້ນີ້ເນາະ. ແລະ ຢ້ຳກ່ອນເດີທຸກຄົນເດີເນາະ ສຳລັບມີດຕິງເທຣດຂອງຂ້ອຍເນາະ ເປັນພຽງມີດຕິງເທຣດສົດໆໃຫ້ທຸກຄົນເບິ່ງເນາະ. ບໍ່ໄດ້ເປັນການນຳພາທຸກຄົນເທຣດ ນຳພາທຸກຄົນຫາເງິນແຕ່ຢ່າງໃດ ບໍ່ແມ່ນເນາະ. ຂ້ອຍຂຶ້ນມາເທຣດສົດໆໃຫ້ທຸກຄົນເບິ່ງເນາະ ວິເຄາະກາຟ ແຊເທັກນິກ ວ່າຂ້ອຍເທຣດແບບນີ້ມັນສາມາດສ້າງກຳໄລໄດ້ເນາະ ແລະ ຂ້ອຍເທຣດແບບນີ້ມັນເສຍ ໃຫ້ທຸກຄົນເຂົ້າມາຮ່ວມສຶກສາ ເອົາເງິນເດໂມອອກມາຝຶກເທຣດແຮ່ງເປັນການດີເນາະ ແລະ ບໍລິຫານເງິນໃຫ້ເປັນເນາະ ຫຼັກໆບໍລິຫານຕົ້ນທຶນໃຫ້ເປັນ. ໃຜທີ່ມີງົບເດີ ບາດນີ້ເດີ ຢາກເທຣດຕາມ ຕາມໄດ້ສວນໄດ້ເນາະ ອັນນີ້ຂຶ້ນຢູ່ກັບທຸກຄົນເລີຍ. ຖ້າວ່າທຸກຄົນຍອມຮັບຄວາມສ່ຽງໄດ້ເນາະ ທຸກຄົນໝັ້ນໃຈໃນໂຕຂ້ອຍເນາະ ທຸກຄົນວ່າ ໄດ້ກໍເອົາ ເສຍກໍເອົາ ຍອມຮັບໄດ້ ໂອເຄ ເທຣດຕາມໄດ້ເນາະ. ຫຼັກໆແມ່ນວິເຄາະໄປນຳກັນພ້ອມ ຕາມໄດ້ສວນໄດ້ ເຮົາວິເຄາະຕົງ ເຮົາຈະອອກຕາມກັນເດີ. ມາເນາະ ເວລາເສຍເຮົາຈັ່ງບໍ່ໂທດໃຜເນາະ ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງ ຖືວ່າເປັນການດີທຸກຄົນເນາະ. ມາ ດຽວມາເບິ່ງນຳກັນເດີ. ຕອນນີ້ກະຍັງຂຶ້ນມາບໍ່ຈຳ ຮະ ຄັບ ກຣາຟອາຈານ ກຣາຟຊຸຍເດີທຸກຄົນເດີ ເຫັນບໍ່ ສີຟ້າໆຕົວນີ້ເນາະ SUI ເນາະ USDT. ມາ ຕອນນີ້ກະຖືວ່າມັນຂຶ້ນມານີ້ຄ່ອນຂ້າງສູງເນາະ ແຕ່ວ່າມັນລົງມານີ້ ຂ້ອຍວ່າມັນຈະລົງມາໜ້ອຍໜຶ່ງ ແລ້ວກະໄຊເວ. ໂອ້ ລົງມາແລ້ວເນາະ ຍັງບໍ່ຂຶ້ນໄປຈຳຄັກ ແຕ່ວ່າລົງມາແລ້ວ. ຂ້ອຍຈະຊູມມາໃກ້ໆກໍໄດ້ເນາະ ຊູມເບິ່ງແທ່ງທຽນ ສັງເກດເບິ່ງແທ່ງທຽນພ້ອມ. ສຳລັບບາດນີ້ເດີທຸກຄົນເດີເນາະ ສຳລັບການເດີນເງິນ ຂ້ອຍຈະໄປໄມ້ລະ 11 ຫຼຽນເນາະ. ຣີເຟຣຊໜ້າຈໍເນາະ ສັນຍານຊ້າ ໄມ້ລະ 11 ຫຼຽນເດີ. ຖ້າວ່າເສຍຈະຄູນໄປ 22 ເສຍ 22 ຄູນເປັນ 44 ເນາະ ປະມານນີ້. ໂອເຄ ມາທຸກຄົນເນາະ ຕອນນີ້ນີ້ມັນຍັງຂຶ້ນໄປບໍ່ຈຳເນາະ ຍັງບໍ່ຈຳເທື່ອ ຍັງບໍ່ຈຳເທື່ອ ມີໂອກາດທີ່ຈະຂຶ້ນໄປຕໍ່ໄດ້ເນາະ ໃຊ້ຄຳວ່າມີໂອກາດຂຶ້ນໄປຕໍ່ໄດ້ ບໍລິຫານທຶນດີໆ ທຸກຄົນເນາະ. ໂອເຄ ໂອເຄທຸກຄົນເນາະ. ເອົາ ອໍເດີຕໍ່ໄປຈະເປັນອໍເດີແລກເດີ ອໍເດີຕໍ່ໄປຈະເປັນອໍເດີແລກ ເພາະວ່າມື້ນີ້ຂ້ອຍເອງກະ ມີກຳໄລມາເກືອບໆ 100 ຫຼຽນເນາະ ແຕ່ວ່າຍັງບໍ່ທັນໄດ້ຫຼາຍປານໃດ. ໂອເຄ ໂຕນີ້ມີໂອກາດທີ່ຈະຂຶ້ນໄປຂຽວກ່ອນ ແລ້ວກະໄຊເວ ລັກສະນະນີ້ມັນຈະໄຊເວ ໃນຊ່ວງໜຶ່ງມັນຈະກັບໂຕລົງເນາະ ກາບມັນຈະບໍ່ລົງບາດດຽວເດີ. ຖ້າສົມມຸດວ່າເຮົາສັງເກດເບິ່ງແນວໂນ້ມເດີທຸກຄົນເດີ, ຖ້າເຮົາເຫັນວ່າມັນເລີ່ມທີ່ຈະກັບໂຕເປັນຂາລົງ ເຮົາຈະຕາມຂາຍຢ່າງດຽວ. ໃນເມື່ອເຮົາຕາມຂາຍແລ້ວ ໄມ້ທີໜຶ່ງບໍ່ວິນ ເຮົາຈະຄູນເງິນ, ໄມ້ທີສອງບໍ່ວິນ ເຮົາຈະຄູນເງິນ ແລະ ເຮົາຈະຂາຍຢ່າງດຽວ. ເຂົ້າໃຈບໍ່ທຸກຄົນ? ຖ້າວ່າເຮົາສັງເກດເບິ່ງເນາະ ມັນເລີ່ມທີ່ຈະເປັນຂາລົງ ໃຫ້ເຮົາຕາມຂາຍ, ຕ້ອງຕາມໃຫ້ສຸດເນາະ, ເສຍຕ້ອງຕາມໃຫ້ສຸດເນາະ. ເອົາງ່າຍໆເລີຍເນາະ. ມາ ດຽວມາເບິ່ງນຳກັນ. ອໍເດີນີ້ກະຍັງຂຶ້ນມາບໍ່ຈຳຄັກເນາະທຸກຄົນເນາະ, ມັນຍັງລົງບໍ່ໄດ້ເນາະໃນຈຸດນີ້. ໂອເຄ ມາ ອໍເດີນີ້ຕາມຂາຍ. ມາ ເຮົາຈະລອງຕາມຂາຍເບິ່ງຈັກບາດໜຶ່ງ. ອໍເດີນີ້ ອຸ້ຍ ຈັ່ງໃດເນາະ ຈັ່ງໃດເນາະ. ມັນຂຶ້ນມານີ້ ຖ້າເປັນໄປໄດ້ເນາະ ໃຫ້ມັນຂຶ້ນມາຮອດຈຸດເກົ່າໂຕນີ້ເນາະ, ຄ່ອຍປຽບທຽບໃສ່ ເຫັນບໍ່ ຈຸດທີ່ມັນເຄີຍຂຶ້ນມາທຸກຄົນເນາະ, ມັນຍັງບໍ່ຈຳເນາະ, ມີໂອກາດທີ່ຈະຂຶ້ນໄປຕໍ່ໄດ້. ແຕ່ວ່າອໍເດີນີ້ລອງຈັດຂາຍລົງມາ ໂອ້ຍ ໂອ້ ໜ້າຈະເປັນໄຊເວ. ໂອ້ ທຸກຄົນເນາະ ສອງເສັ້ນໂຕນີ້ຍັງບໍ່ຕັດກັນລົງເນາະ, ຈັ່ງໃດ ອໍເດີນີ້ ໂອ້ ນິ່ງກິບເລີຍ. ຖ້າເປັນໄປໄດ້ທຸກຄົນເນາະ ລໍຖ້າກ່ອນເດີເນາະ, ລໍຖ້າໃຫ້ເສັ້ນໂຕນີ້ມັນຕັດລົງ ເຫັນບໍ່? ເສັ້ນສີສົ້ມກັບເສັ້ນສີຟ້າໂຕນີ້ນີ້ ໂອ້ ເຂົ້າມາຖືກຊ່ວງທີ່ມັນບໍ່ງາມພໍດີເລີຍເນາະ, ຖືກຊ່ວງທີ່ມັນບໍ່ງາມພໍດີເລີຍ. ອາຈານອອກຈາກອໍເດີເລີຍຄັບ. ອໍເດີໜຶ່ງທຸກຄົນເນາະ ບໍ່ວິນຊ້ຳ. ໂອ້ ມາປັບເງິນ ອໍເດີທີສອງ 22 ຫຼຽນເນາະ 11 22. ມາທຸກຄົນເນາະ ຂ້ອຍຈະຕາມຂາຍອີກໄມ້ເດີ, ຕາມຂາຍອີກໄມ້ກ່ອນ. ຖ້າວ່າໄມ້ນີ້ບໍ່ລົງ ເຮົາຈະເບິ່ງດີໆເນາະ, ເພາະວ່າຫຍັງ? ເສັ້ນໂຕນີ້ເດີທຸກຄົນເດີ ມັນຍັງບໍ່ຕັດກັນລົງມາ, ມັນຍັງບໍ່ເປັນແນວໂນ້ມຂາລົງເນາະ. ໂອ້ ຮູ້ສຶກວ່າມັນບໍ່ງາມເວີຍຊ່ວງນີ້ເນາະ, ສຳລັບກາບສຸຍນະ. ຂ້ອຍຈະລໍເນາະ, ຖ້າເປັນໄປໄດ້ ລໍຊ່ວງທີ່ເສັ້ນມັນຊັດເຈນເນາະ, ມັນຕັດກັນຂຶ້ນ ເຫັນບໍ່? ເສັ້ນມັນຕັດກັນຂຶ້ນປຶບ ຂ້ອຍຕາມຊື້ເລີຍເນາະ, ຂ້ອຍຈະຕາມຊື້ ຊື້ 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 ຊື້. ບອກເລີຍ ມັນອາດຈະລົງມາແດງໃນບາງໄມ້, ແຕ່ຂ້ອຍອາໄສໃນການບໍລິຫານທຶນເນາະ, ຄູນເງິນເອົາ. ໂອເຄ ອໍເດີນີ້ງາມໆ. ອໍ ວິນ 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 ວິນ. ຊ່ວງນີ້ມັນຍັງໄຊເວເດີທຸກຄົນເດີເນາະ, ເພາະວ່າເສັ້ນໂຕນີ້ມັນຍັງຂະໜານກັນເນາະ, ມັນຍັງຊີ້ໄປຈັ່ງຊີ້ເນາະ. ມັນຍັງອາດຈະເປັນໄຊເວ ເປັນແທ່ງທຽນສະຫຼັບກ່ອນເນາະ, ມັນຍັງບໍ່ລົງມາເທື່ອ, ຍັງບໍ່ລົງມາເທື່ອ. ແຕ່ວ່າໃນເມື່ອເຮົາໄດ້ຕາມ ເຮົາຕ້ອງຕາມໃຫ້ສຸດເດີເນາະ, ໃນເມື່ອໄດ້ຕາມຂາຍຕ້ອງຕາມໃຫ້ສຸດ. ໂອເຄ ປັບເງິນ. ອໍເດີນີ້ທຸກຄົນ ຖ້າມັນເປັນຈັ່ງຊີ້ ຕາມຂາຍກ່ອນເນາະ, ຕາມຂາຍອີກກ່ອນເດີ. ມາລຸ້ນເບິ່ງນຳກັນເນາະ, ຈົນກວ່າເສັ້ນສີສົ້ມໂຕນີ້ ທຸກຄົນສັງເກດເຫັນບໍ່? ຖ້າເສັ້ນມັນໂກ່ງລົງມາແລ້ວເນາະ, ມັນຕັດເສັ້ນສີຟ້າລົງມາ, ໂອ້ຍ ບອກເລີຍເນາະ ແນວໂນ້ມຂາລົງມັນຈະເກີດເປັນເທຣນຂຶ້ນມາແລ້ວແຫຼະເນາະ, ເກີດເປັນເທຣນຂາລົງເນາະ. ມາ ດຽວເຮົາມາເບິ່ງນຳກັນ. ເມື່ອຄືນນີ້ກະສັງເກດເບິ່ງໂຕນີ້ແຫຼະເນາະ, ແຕ່ວ່າຂ້ອຍຕາມຊື້ມັນຂຶ້ນ ໂອ້ໂຫ ຍັງບໍ່ຈຳເນາະທຸກຄົນເນາະ. ໂອ້ຍ ແມ່ນອີ່ຫຼີນະ, ມັນຍັງຂຶ້ນມາຍັງບໍ່ຈຳໂຕທີ່ຂ້ອຍຄິດວ່າ. ໂອເຄ ພາດໄປເນາະ. ມາ ບໍ່ມີຫຍັງ. ຖ້າມັນຂຶ້ນມາຈຳເດີທຸກຄົນເດີເນາະ, ເສັ້ນໂຕນີ້ຕັດລົງ ເຮົາຈະຕາມຂາຍໄດ້. ແຕ່ວ່າຕອນນີ້ນີ້ກະຍັງກ້ຳກຶ່ງຢູ່ເນາະ, ຕອນທ້າຍກະມີແຮງຊື້ແຮງຂາຍເຂົ້າມາ ຄ່ອນຂ້າງນິ່ງແດ່. ໂອເຄ ປັບເງິນ. ໂອເຄ ໂອເຄ ຂຶ້ນມາສູງຈັ່ງຊີ້ຂາຍເດີ. ຢ່າຟ້າວລົງລູກພໍ່ ຢ່າຟ້າວລົງ. ມາ ຢ່າຟ້າວລົງເທື່ອ ຢ່າຟ້າວລົງເທື່ອເນາະ. ມາລຸ້ນມານຳກັນ. ສ່ວນຫຼາຍແມ່ນມັນຂຶ້ນມາສູງ ມັນຈະພັກໂຕລົງ. ອຸ້ຍ ອຸ້ຍ ຈັ່ງໃດ? ໂອ້ ທຸກຄົນເນາະ, ຖ້າຊູມເບິ່ງໄສ້ທຽນໂຕເກົ່ານີ້ຍັງເນາະ. ໂອ້ ຈັ່ງໃດ ລົງມາພັກໂຕໄດ້ບໍ່? ອໍເດີນີ້ ສາມແທ່ງທຽນຂຽວ ມັນຕ້ອງພັກໂຕແດງ. ຈັ່ງໃດລູກ ລົງມາຕິ. ໂອ້ຍ ກັບຂຶ້ນໄປອີກ. ເອົ້າ ມັນຕ້ອງຈັ່ງຊັ້ນ. ໂອ້ໂຫ ມັນຢາກເກີນຫັ້ນນະ. ໂອ້ ລົງມາໄດ້ເສີຍ ເຫັນບໍ່ທຸກຄົນເນາະ? ເຕັກນິກເຮົາສຸດຍອດ ສຸດຍອດ. ໂອ້ໂຫ ເຫັນບໍ່? ສາມແທ່ງທຽນເນາະ ມັນຕ້ອງລົງມາພັກໂຕກ່ອນ. ສັງເກດເບິ່ງດີໆເນາະ. ມາ ໄປກັນຕໍ່. ໂອ້ ຕະຫຼາດຄ່ອນຂ້າງສະວິງເດີທຸກຄົນເດີເນາະ ແຮງແທ້. ມາ ຕາມຂາຍອີກເບິ່ງກ່ອນດູ. ອຸ້ຍ ຄືລົງມາແຮງແທ້ລູກ. ໂອ້ ມາ ມາລຸ້ນມານຳກັນທຸກຄົນເນາະ ລົງມາແດງກ່ອນລະ. ເມື່ອກີ້ນີ້ເຫັນວ່າມັນເປັນແທ່ງຂຽວນີ້ ມີໂອກາດລົງມາອີກແທ່ງໜຶ່ງເນາະ ໂອກາດລົງມາອີກໄດ້. ເຫັນບໍ່ທຸກຄົນເນາະ ໃນເມື່ອກາບມັນຂຶ້ນມາສູງເນາະ ມັນຈະຖືກແຮງຂາຍເທລົງມາ. ໂອ້ຍ ໂອ້ ໂອ້ ເອົາລະເດີ ບາດນີ້ເດີທຸກຄົນເດີ ແຮງຂາຍ ໄຫຼລົງມາລູກ ເຫັນບໍ່ ຕາມທີ່ຂ້ອຍຂີດເສັ້ນໄວ້ເລີຍເນາະ ເປະເລີຍ ເປະເລີຍທຸກຄົນເນາະ ຂຶ້ນມາຮອດຈຸດນີ້ລະເປະເລີຍເນາະ ລົງມາແນ່ນອນ. ມາ ໄປກັນຕໍ່. ແຕ່ວ່າຊ່ວງນີ້ຍັງກາຣັນຕີວ່າມັນຈະລົງບໍ່ໄດ້ເດີທຸກຄົນເດີເນາະ ມັນອາດຈະໄຊເວເນາະ ສ່ວນຫຼາຍມັນອາດຈະໄຊເວໄປກ່ອນ ມັນຈະລົງມາໜ້ອຍໜຶ່ງແລ້ວກໍຂຶ້ນໄປ ລົງມາໜ້ອຍໜຶ່ງແລ້ວກໍຂຶ້ນໄປເນາະ ມັນຈະບໍ່ເປັນເທຣນງາມເນາະ ກາບຊ່ວງນີ້. ໂອເຄ ຕາມຂາຍອີກ ມາ. ໂອ້ ໂອ້ ໂອ້ໂຫ ໂອ້ ໂອ້ ທຸກຄົນເນາະ ລົງມາຍາວແທ້ ປາດໂທ້ ໂທ້ ໂທ້ ລົງມາແຮງແທ້ວະ ຄິດວ່າຊິພັກໂຕແລ້ວຊິລົງມາຕໍ່. ມາ ຈັ່ງໃດລູກ ຈັ່ງໃດບາດນີ້? ໂອ້ໂຫ ທຸກຄົນເຫັນບໍ່? ລົງມາງາມເລີຍ ງາມເລີຍ ອໍເດີນີ້ ຕີລັງກາວິນເລີຍເຮົາ. ໂອ້ ງາມໆ ປາດໂທ້ ທຸກຄົນເຫັນບໍ່? ນີ້ແຫຼະການສັງເກດເບິ່ງເທຣນເດີທຸກຄົນເດີເນາະ ສັງເກດເທຣນ ສັງເກດແນວໂນ້ມເປັນ ເຮົາຈະຮູ້ວ່າຈຸດໃດທີ່ລາຄາມັນຂຶ້ນໄປສູງລະ ມັນມີໂອກາດທີ່ຈະລົງມາເນາະ. ຖ້າວ່າທຸກຄົນເນາະ ສັງເກດເບິ່ງເທຣນແນວໂນ້ມເນາະ ຊູມເບິ່ງກາບເປັນນີ້ ໂອ້ໂຫ ມີໂອກາດເລີຍແຫຼະໃນການສ້າງກຳໄລເນາະ. ເອົ້າ ລົງມາໃກ້ຈັ່ງຊີ້ ເຫັນບໍ່ທຸກຄົນ? ໃກ້ຈຸດເກົ່າເນາະ. ໂອເຄ ອໍເດີນີ້ຊື້ເດີທຸກຄົນເດີ ຊື້ເດີ ຊື້ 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 ຊື້. ເອົາ ຢ່າຟ້າວຂຶ້ນລູກ. ເປັນຫຍັງຂ້ອຍຄືຊື້ໃນອໍເດີນີ້ເດີ ທັງທີ່ສັງເກດເບິ່ງແລ້ວເນາະວ່າເສັ້ນຕົວນີ້ມັນຕັດລົງມາເນາະທຸກຄົນເນາະ. ຖ້າມັນລົງມາຍາວຈັ່ງຊີ້ເນາະ ເມື່ອກີ້ນີ້ແທ່ງທຽນຕົວນີ້ເປັນແດງເນາະ. ທຸກຄົນສັງເກດເຫັນລາຄາໃນຈຸດນີ້ເດີ ແທ່ງໄສ້ທຽນຕົວນີ້ເຫັນບໍ່? ປຶບ ປະມານນີ້ເລີຍເນາະ. ໃນເມື່ອລາຄາມັນລົງມາແລ້ວ ມັນເລີ່ມມີແທ່ງທຽນຂຽວເນາະ ມີຄົນຕ້ອງການຊື້ໃນລາຄານີ້ຂຶ້ນໄປ ເຮັດໃຫ້ມີໂອກາດພັກໂຕກ່ອນ. ຂຽວລູກຂຽວ ວ້າ ຍັງສັ່ນລະບໍ? ໂອ້ ສີ່ໄມ້ຕິດລະ ເອົາຈັກຫ້າໄມ້ຕິດເບິ່ງດູ ເອົາຈັກຫ້າໄມ້ຕິດນີ້ ຫ້ວຍ ກຳໄລເກີນເປົ້າເລີຍ. ຄັກ ຄັກ ອາຈານ. ມາ ຖ້າວ່າແທ່ງທຽນນີ້ເດີທຸກຄົນເດີ ໂອເຄ ມັນລົງມາຮອດຕົວນີ້ລະ ຂ້ອຍຊິຊື້ອີກ. ຈັ່ງໃດລູກ? ໂອເຄ ຕາມຊື້ ມາ ອໍເດີນີ້ມີໂອກາດທີ່ຈະສະຫຼັບຂຶ້ນໄປເປັນຂຽວໄດ້ ລົງມາຍາວຈັ່ງຊີ້. ມາ ທຸກຄົນເນາະ ໃຊ້ຄຳວ່າມີໂອກາດຂຶ້ນໄປສະຫຼັບ. ດຽວເຮົາມາລຸ້ນເບິ່ງນຳກັນທຸກຄົນເນາະ ຖ້າວ່າອໍເດີນີ້ຂຶ້ນໄປສະຫຼັບຕາມທີ່ເຮົາວິເຄາະໄດ້ ບອກເລີຍເຮົາວິນຫ້າໄມ້ຕິດອີກເນາະ. ມື້ວານນີ້ຂ້ອຍເທຣດຄົນດຽວວິນຫ້າໄມ້ຕິດທຸກຄົນເນາະ. ຂຶ້ນໄປຕິລູກ ຂໍເປີດກ່ອງຂອງຂວັນດູຈັກບາດ. ເອົາ ເຢ ຍັງໄດ້ ຍັງໄດ້ ອໍເດີນີ້ຈັ່ງໃດກໍຂຶ້ນໄດ້ ຈັ່ງໃດກໍຂຽວໄດ້ ອໍເດີນີ້ກາຣັນຕີ. ເອົ້າ ໂອ້ຍ ໂອ້ ທຸກຄົນໄດ້ແຕ່ສີ່ໄມ້ ໂອ້ຍ ໜ້ອຍດຽວ ໂອ້ຍ ເສຍດາຍ ເສຍດາຍ ເສຍດາຍ. ແວັບລົງມາໜ້ອຍດຽວທຸກຄົນເນາະ. ໂອ້ ເສຍດາຍເລີຍ ບໍ່ໄດ້ຊ້ຳ ສີ່ໄມ້ ຫ້າໄມ້ຕິດ ໄດ້ແຕ່ສີ່ໄມ້ທຸກຄົນເນາະ. ໂອເຄ ຜ່ານກ່ອນເນາະ ລໍຖ້າແປັບໜຶ່ງທຸກຄົນເນາະ. ໂອ້ ເສຍດາຍ ເສຍດາຍ ວ່າຊິເອົາເປີດກ່ອງຂອງຂວັນຊັ້ນດອກ. ມື້ນີ້ກໍບໍ່ໄດ້ເປີດແລ້ວ ວານນີ້ໄດ້ເປີດທຸກຄົນເນາະ. ຖ້າເບິ່ງເດີ ຂ້ອຍຊິເອົາຄລິບລົງໃຫ້ເບິ່ງເປັນມື້ອື່ນ ມື້ອື່ນເສົາເນາະ. ມື້ອື່ນເສົານີ້ຈະເອົາຄລິບທີ່ເທຣດມື້ວານນີ້ເນາະ ຂ້ອຍຈະຕັ້ງເວລາໄວ້ຢູ່ໃນຊ່ອງເນາະ ໃຫ້ທຸກຄົນເຂົ້າໄປຮັບຊົມໄດ້. ຫຼັກໆ ສັງເກດເບິ່ງແນວໂນ້ມໃຫ້ເປັນເນາະ ສັງເກດເບິ່ງເທຣນໃຫ້ເປັນ. ເສຍມາກ່ອນ ຕະຫຼາດກົດ. ໂອເຄ ມາ ໂອ້ ອໍເດີນີ້ຂຶ້ນຂຽວເນາະ. ເສຍມາກ່ອນ ຕະຫຼາດດີດເລີຍວ່າຊັ້ນ. ເສຍມາກ່ອນນີ້ຕະຫຼາດດີດເລີຍເນາະ. ບໍ່ໄດ້ເນາະ ເວົ້າກ່ອນບໍ່ໄດ້ເນາະ ກໍຕ້ອງງຽບໆໄວ້ກ່ອນເນາະ ມັນຕື່ນເຕັ້ນ. ໂອເຄ ມາ ປັບເງິນ ອໍເດີນີ້ທຸກຄົນ ຈັດຂາຍ ຂາຍອີກກ່ອນໄມ້ໜຶ່ງ. ອຸ້ຍ ມາ ອ້າວ ຂຶ້ນໄປຂຽວ ແຮງໝັ້ນໃຈເລີຍ ຂຶ້ນໄປຂຽວນີ້ ໝັ້ນໃຈ. ລອງສວນ. ຕາມໄດ້ສວນໄດ້ທຸກຄົນເນາະ. ມາ ໄມ້ນີ້ນີ້ ໂອ້ ມັນຂຶ້ນໄປຢອກຊື່ໆເນາະ ອໍເດີນີ້ເດີທຸກຄົນເດີ ມັນຂຶ້ນໄປຢອກເນາະ. ຈັ່ງໃດມັນກໍປິດແດງເຮົາໄດ້ ອໍເດີນີ້. ໂອ້ຍ ວິນງາມໆເລີຍທຸກຄົນເນາະ ເຫັນບໍ່? ວິນຕັ້ງແຕ່ 10 ວິເລີຍ ເສຍມາກ່ອນ ເສຍມາກ່ອນກໍວິນ ອໍເດີນີ້. ເຮີ້ຍ ຕີລັງກາວິນເລີຍແຫຼະນີ້ ເຫັນບໍ່? ເຫັນບໍ່? ມັນງ່າຍໆນະ ຢາກເທຣດໃຫ້ມີກຳໄລນະ. ໂອ້ ເຫັນບໍ່? ທຸກຄົນເທຣດຈັ່ງໃດຄືຕິດລົບ? ຂ້ອຍເທຣດບວກຢ່າງດຽວເລີຍ. ໂອ້ ຮອບນີ້ກໍເຫັນບໍ່? ຈາກຕົ້ນທຶນ 444 ເນາະ ຈຸດ 44 ຂຶ້ນມາຮອດ 504.54. ວ້າ ເລກງາມຖືກໃຈເດ້ເນາະ. ມື້ນີ້ຂ້ອຍມັກເລກ 4 ເດີທຸກຄົນເດີເນາະ. ກຳໄລພໍໃຈແລ້ວເດີທຸກຄົນເດີເນາະ ກຳໄລພໍໃຈລະເນາະ. ພັກເກີນ 10% ແລ້ວເດ້ເນາະ ສະແດງວ່າເຮົາບວກມາຢູ່ທີ່ 60 ຫຼຽນ 60 ຫຼຽນເດີທຸກຄົນເດີເນາະ. ເພາະວ່າຕົ້ນທຶນເຮົາເອົາມາ 444 ຕອນນີ້ຂຶ້ນມາຮອດ 504 ສະແດງວ່າເຮົາບວກມາ 60 ຫຼຽນ ເຫັນບໍ່? ຖ້າວ່າປຽບທຽບໃສ່ ໂອ້ ສຸດຍອດ ສຸດຍອດເລີຍເນາະ. ໂອ້ ເສຍດາຍບໍ່ໄດ້ຫ້າໄມ້ຕິດເນາະ. ປິດໄມນີ້ມີສຽງສະທ້ອນໜ້ອຍໜຶ່ງ. ສຸດຍອດອາຈານ ສຸດຍອດ. ເກືອບໄດ້ຫ້າໄມ້ຕິດ ແບບວິສຸດທ້າຍນະ ແບບມັນປັບມາບາດດຽວ ໂອ້ຍ ເສຍດາຍ. ໂອ້ ເກືອບແລ້ວ. ຂຶ້ນເປັນຂຽວ ຂຶ້ນເປັນຂຽວແລ້ວດີດມາຄືເກົ່າອາຈານ. ແມ່ນໆໆໆ ຂຶ້ນໄປຂຽວແລ້ວດີດລົງມາຄືເກົ່າ. ຖ້າແມ່ນນັ້ນນີ້ເຮົາໄດ້ເປີດກ່ອງຂອງຂວັນເລີຍ. ໂອ້ ແທ້ໆ ກຳແລ້ວອາຈານ. ແມ່ນໆ ແບັດຂ້ອຍເກືອບດັບ. ປ້າ ແຈ້ງເຕືອນເຂົ້າມາມື້ກີ້ນີ້. ໂອ້ໂຫ ດຽວສັກ ຈັດໄປເດີອາຈານເດີ ດຽວຊິໄປກົດໃຈໃຫ້. ໂອເຄ ຈັດໄປ. ໂອເຄ ທຸກຄົນເນາະ. ສຳລັບຮອບນີ້ກໍຖືວ່າກຳໄລມາຄືເກົ່າເນາະທຸກຄົນເນາະ, ແຕ່ວ່າຫຼັກໆເນາະ ໃຫ້ທຸກຄົນເບິ່ງທີ່ການວິເຄາະຂອງຂ້ອຍເນາະ ວ່າຂ້ອຍເທຣດແບບໃດເນາະ. ຫຼັກໆເຮົາຕ້ອງສັງເກດເບິ່ງເທຣນໃຫ້ເປັນເນາະ, ແນວໂນ້ມໃຫ້ເປັນ. ໃນເມື່ອໄດ້ຕາມ ເຮົາຕ້ອງຕາມໃຫ້ສຸດເນາະ, ຕາມ. ມັນເປັນຂາລົງນີ້ນະ ທຸກຄົນເຊື່ອບໍ່ເນາະ? ມັນຂຶ້ນມາສູງຈັ່ງຊີ້ລະ ເຮົາຂາຍນະ ຈັ່ງໃດມັນກໍຕ້ອງລົງມາແດງໄດ້ເນາະ. ຖ້າເຮົາສັງເກດເບິ່ງເທຣນເປັນ ມັນເປັນຂາຂຶ້ນເນາະ, ເຮົາຕາມຊື້ ຈັ່ງໃດມັນກໍຕ້ອງມີຂຽວ. ບໍ່ຂຽວໄມ້ທີໜຶ່ງ ມັນຕ້ອງຂຽວໄມ້ທີສອງ, ບໍ່ວິນເຮົາກໍຄູນເງິນຂຶ້ນໄປ. ແຕ່ວ່າຫຼັກໆເດີ ທຸກຄົນຕ້ອງບໍລິຫານທຶນຕົວເອງ ໃຫ້ຄູນໄດ້ປະມານສີ່ຫ້າໄມ້ ຫົກໄມ້ 10 ໄມ້ ແຮ່ງເປັນການດີ ຫຼືວ່າເທຣດປະມານ 20 ໄມ້ເນາະ. ບໍ່ວ່າເທັກນິກໃດຊິພາດມາ 20 ໄມ້ຕິດ. ຂ້ອຍເທຣດມານີ້ຍັງບໍ່ເຄີຍມີດອກ. ເອົາ ອາຈານ ໃຫ້ມັນຕັດດຽວອາຈານ ແບບ MACD. ຕົວນີ້ຫວາ? ແມ່ນໆ. ຄືຕົວນີ້ບໍ່ແມ່ນ MACD ເດີ ຕົວນີ້ Moving Average Double ເຫັນບໍ່? ມັນຈະມີເສັ້ນຄ່າສະເລ່ຍຕົວນີ້. ມັນຕັດລົງແລ້ວມັນເປັນເທຣນອາຈານ. ແມ່ນ ມັນຕັດລົງແລ້ວເຫັນບໍ່ເນາະ? ປຶບ ຕັດລົງມາມັນຈະເປັນແນວໂນ້ມຂາລົງ. ແລະທຸກຄົນມາສັງເກດເບິ່ງແທ່ງທຽນເດີ. ປິດໄມກ່ອນ ມີສຽງສະທ້ອນ. ໄມກ່ອນເດີ. ຄືຖ້າວ່າມັນຕັດກັນລົງມານີ້ ຕອນທີ່ມັນຍັງຢູ່ໃກ້ໆກັນເດີທຸກຄົນເດີເນາະ ໃຫ້ເຮົາຕາມ ຢ່າສວນມັນເດັດຂາດ. ຖ້າສົມມຸດວ່າມັນຫາກະຕັດກັນລົງມາເນາະ ມັນຍັງຂະໜານກັນໃກ້ໆຈັ່ງຊີ້ ໃຫ້ເຮົາຕາມຂາຍກ່ອນ ຈົນກວ່າແທ່ງທຽນນະ ມັນລົງມາຍາວຈັ່ງຊີ້ນີ້ ໂອເຄ ເຮົາສາມາດຕາມຊື້ໄດ້ ເພາະວ່າແທ່ງທຽນມັນຫ່າງອອກຈາກເສັ້ນຕົວນີ້ແລ້ວ ມັນຈະດຶງກັບຂຶ້ນໄປເນາະ ມັນຈະດຶງກັບຂຶ້ນໄປ. ເຫັນບໍ່? ມັນລົງມາຄືຕົວນີ້ ເປັນຫຍັງຂ້ອຍຄືຊື້ເນາະ? ໃນເມື່ອແທ່ງທຽນມັນລົງມາຍາວເນາະ ຖ້າມັນກໍ່ໂຕລົງມານະ ເຮົາຈະຕາມຂາຍເນາະ ຂາຍ ມັນຈະກໍ່ໂຕລົງມາງາມໆເນາະ. ຖ້າມັນລົງມາວູບດຽວລະ ແນ່ນອນເນາະ ມັນຈະກັບຂຶ້ນໄປເນາະ ມັນຈະກັບຂຶ້ນໄປ. ທຸກຄົນສັງເກດເບິ່ງແທ່ງທຽນດີໆເນາະ ຖ້າແທ່ງທຽນມັນກໍ່ໂຕ ມັນຈະເປັນເທຣນຂາລົງທີ່ງາມເນາະ. ຖ້າມັນຍາວລົງມາແບບດຽວ ມັນຈະເປັນເທຣນບໍ່ງາມເນາະ. ແລະ ບາດນີ້ຈຸດທີ່ວ່າເຮົາຈະເລີ່ມຕາມຊື້ເດີ ທີ່ຈິງບໍ່ຖ້າໃຫ້ມັນຕັດກໍໄດ້ ແຕ່ວ່າມັນເລີ່ມກົງ ເຫັນບໍ່? ເສັ້ນສີສົ້ມຕົວນີ້ນະ ມັນເລີ່ມກົງຂຶ້ນໄປແລ້ວ ເຮົາເລີ່ມຕາມຊື້ໄດ້ເລີຍເນາະ ເຮົາເລີ່ມຕາມຊື້ເລີຍເນາະ. ໂອ້ໂຫ ເຫັນບໍ່? ຖ້າວ່າມັນຂຶ້ນມາເປັນແທ່ງທຽນທີ່ຍາວແບບນີ້ເດີທຸກຄົນເດີເນາະ ມັນຈະຂຶ້ນບໍ່ຫຼາຍແທ່ງເນາະ ສູງສຸດປະມານສາມ ສີ່ ມັນຈະພັກໂຕ ມັນຈະເປັນລັກສະນະແບບນັ້ນ. ເອົ້າ ໃຜທີ່ຍັງບໍ່ໄດ້ຕາມເປົ້າກະໄປຕໍ່ ຕົວເນາະ ຂ້ອຍເອງນີ້ພໍລະ ສຳລັບຮອບນີ້ກໍເອົາກຳໄລບໍ່ຫຼາຍເນາະ ຮອບລະໜ້ອຍ. ນີ້ແຫຼະການເທຣດໃຫ້ບວກເນາະ. ທຸກຄົນເທຣດບວກເບິດ ຫຼາຍໆຄົນເທຣດບວກ ແຕ່ສຸດທ້າຍ ໂອ້ ຢາກໄດ້ຫຼາຍ ເກີດຄວາມໂລບແຮງ ເຮັດໃຫ້ຕິດລົບ. ເຫັນບໍ່? ອັນນີ້ແຫຼະສຳຄັນເນາະ ບໍ່ຈຳເປັນຕ້ອງຢູ່ກັບກາບເຫິງອີກ. ຂ້ອຍເທຣດນະ ມື້ໜຶ່ງນະ ທຸກຄົນເຊື່ອບໍ່? ຮອບໜຶ່ງນີ້ບໍ່ເກີນ 30 ນາທີ ບໍ່ເກີນເນາະ ເຜີໆນີ້ 10 ນາທີ ເຜີໆປະມານ 20 ນາທີ ພໍດີປະມານນີ້. ພັກ ໄປເຮັດແນວອື່ນເນາະ ບໍ່ໄດ້ນັ່ງເຝົ້າໜ້າຈໍເບິດມື້ເບິດເວັນເນາະ ບໍ່ເຮັດ. ຖ້າເທຣດຫຼາຍນີ້ແຮ່ງເສຍ ສະມາທິສັ້ນ ສະໝອງມັນເອີເລີ ກາບມັນຜ່ານໄປຫຼາຍຊ່ວງເນາະ. ເທັກນິກນີ້ມັນກໍບໍ່ໄດ້ໝາຍຄວາມວ່າຊິໃຊ້ໄດ້ຜົນໃນເບິດມື້ເບິດເວັນ ບໍ່ແມ່ນເນາະ ມັນຈະໄດ້ຜົນໃນບາງຊ່ວງເທົ່ານັ້ນເດີທຸກຄົນເດີເນາະ. ໂອເຄ ເອົາ ເວົ້າຫຼາຍຢ່າຫ່າງທຸກຄົນເນາະ. ໂອເຄ ມື້ນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ຕັ້ງໃຈສຶກສາ. ຢາກເທຣດໃຫ້ເກັ່ງກໍຕ້ອງໄດ້ຝຶກຝົນ ຝຶກເທຣດດຸໆ ສຶກສາ ຫາຄວາມຮູ້ໃຫ້ຕົວເອງຫຼາຍໆເນາະ ລົງທຶນກັບຕົວເອງທຸກຄົນເນາະ ບໍ່ມີວັນຂາດທຶນ. ໂອເຄ ທຸກໆການລົງທຶນມີຄວາມສ່ຽງ ສຶກສາໃຫ້ມັນດີໆທຸກຄົນ. ເຈີກັນໃໝ່ຮອບຕໍ່ໄປເດີ ບໍ່ມື້ອື່ນກໍມື້ຮື ມື້ອື່ນກໍໜ້າຈະເປີດຢູ່ ແຕ່ຈະແຈ້ງລົງໄປເດີ ມີດຕິ້ງຮອບໃດ ເຂົ້າມາຮ່ວມສຶກສາ. ຈັກໂມງອາຈານ ບໍ່ຮູ້. ບາຍບາຍທຸກຄົນ ບາຍບາຍ ເຈີກັນໃໝ່ ມື້ໜ້າ ບໍ່ບວກກໍລົບສອງແນວ ບໍ່ຊັ້ນກະເທົ່າທຶນ. ບາຍບາຍເດີ.